ຖືໂທລະສັບມາເຄື່ອງດຽວ ບໍ່ຢາກໄປຍາດອີນ້ອຍ ຊ່ອງໂຕນັ້ນນະ ມັນຊິໄຫ້ນຳ. ສະບາຍດີພີ່ນ້ອງ ຊິມາເວົ້າເລື່ອງສູ່ຟັງພີ່ນ້ອງ. ມື້ຄືນນີ້ເຟສບຸກລົ້ມລະລາຍ ເທື່ອທີສອງແຫຼະ ເທື່ອທີສອງແຫຼະ ເຟສບຸກລົ້ມ. ມື້ຄືນນີ້ຢູ່ດີໆກໍເຂົ້າບໍ່ໄດ້ ເດ້ງອອກຈາກລະບົບເອງ. ຖ້າຫາກວ່າເຟສບຸກມີບັນຫາເອງແລ້ວກະບໍ່ເປັນຫຍັງພີ່ນ້ອງ ນອກຈາກວ່າເຮົາເຮັດຫຼິ້ນຜິດພາດເອງແຫຼະ ແກ້ໄຂຍາກ. ຄັນນອກຈາກວ່າເປັນນຳລະບົບຂອງເຟສບຸກແລ້ວແມ່ນກັບມາໄດ້ຄືເກົ່າ. ກໍເລີຍວ່າ ໂອ້ຍ ປິດເຄື່ອງໄວ້ ປິດເຄື່ອງໄວ້ແຫຼະ ນອນວ່າ ມື້ອື່ນມາມັນໜ້າຊິໄດ້ ກໍໄດ້ອີ່ຫຼີ. ເພາະວ່າມັນມີແລ້ວຄັ້ງໜຶ່ງເນາະ ຊຸດກ່ອນນະຕົກໃຈ ບໍ່ຮູ້ເນາະ ຊຸດກ່ອນນະຕົກໃຈ ຕົກໃຈແຮງ ແຊັດຢູ່ດີໆມັນກໍເດ້ງອອກ ເຂົ້າບໍ່ໄດ້. ຖ້າຫາກເປັນກັບລະບົບເຟສບຸກ ມັນຈະບໍ່ມີບັນຫາເນາະພີ່ນ້ອງເນາະ. ເຂົາມີ ແຕ່ເຮົານະມີ ເຮົາກໍມີຄືກັນ ແຕ່ແບບວ່າ ເຂົາໜ້າຈະແກ້ໄຂໃຫ້ມັນໄດ້ກັບຄືນມາເນາະ ເພາະວ່າເຂົາເປັນຄົນເຮັດເອງ. ຖ້າຫາກວ່າເຮົາຫຼິ້ນຜິດອອກຈາກລະບົບເອງ ເຂົ້າບໍ່ໄດ້ລະ ອັນນັ້ນເປັນຄວາມຜິດຂອງເຮົາ. ແຊັດຢູ່ດີໆ ມື້ຄືນນີ້ເດ້ງອອກ ເອົ້າ ຕາຍໂລດ ກູຊິບໍ່ຕາຍຊະບໍວະ. ບັດມາເບິ່ງຂອງຜົວ ຂອງຜົວກໍເປັນຄືກັນ ສະແດງວ່າເປັນນຳລະບົບເຂົາວະ ມັນເຄີຍເປັນ. ຊຸດກ່ອນນະຕົກໃຈອີ່ຫຼີເລີຍ ຊຸດກ່ອນຈົນໄປຕັ້ງເຟສໃໝ່ຂຶ້ນມາເດ້ ຊຸດກ່ອນນະ ຈົນໄປຕັ້ງເຟສໃໝ່. ເທື່ອທີສາມມັນເປັນ ເທື່ອທີໜຶ່ງນະກໍລະບົບລົ້ມ ເທື່ອທີສອງແລ້ວກະເຂົາປັບປຸງອັນຄລິບຣຽວຫັ້ນເດ້ ອັນໂປຣໄຟຜິດ ອັນຕິດເຫຼືອງອີ່ຫຍັງຫັ້ນແຫຼະພີ່ນ້ອງ. ເວົ້າຫຼາຍບໍ່ໄດ້ເນາະ ມາເວົ້າອັນເຟສບຸກຢູ່ຢູທູບນີ້ ຢາກຜິດກົດຂອງອັນເຂົາເຈົ້າຢູ່ເດ້ ຊິຖືກແບນອີກບໍ່ຈັກ. ຢ່າໄປເວົ້າຈັ່ງຊັ້ນໄດ໋ເນາະພີ່ນ້ອງ ລືມແໝ ເວົ້າໄປແຫຼະ ມັນກໍບໍ່ເຖິງຂັ້ນນັ້ນຕິເນາະ. ເປີດມາບັດນີ້ພີ່ນ້ອງ ຢູ່ເຂດໃດ ຫາວນອນກໍວ່າ ນອນເດິກຄືນນີ້ ເຟສບຸກມີບັນຫາ ກຸມເຮັດບັກເຫິງໆໜຶ່ງ ເຮັດບໍ່ໄດ້ເລີຍ. ໄປເບິ່ງຂອງຜົວແຫຼະເອີຍ ຈັ່ງໄດ້ນອນ ຄຸມໂຕມາ. ເບິ່ງດູຂີ້ສົບເຈົ້ານະແມ່ ອັນສົບໂປຕັ້ງແຕ່ມື້ອັນເຮັດກິນຊີ້ນ ຕື່ນມາແລ້ວກໍໂປເລີຍ. ພາຍາຍມາຫາໝໍພີ່ນ້ອງ ປວດແຂ້ງປວດຂາ ລຸກບໍ່ໄດ້ຫຼາຍມື້ແຫຼະ ໄປໆມາໆກໍພໍປານນັ້ນ. ຫາກລົງຫຼົກຫຍ້າຜູ້ໃດວ່ານີ້ເຮັດ ເຈັບປວດຫາກເຮັດ. ກ່ອນໜ້ານັ້ນນະນອນຢູ່ ຄົນຫຼາຍໆ. ມື້ນີ້ວັນເສົາ ມື້ອື່ນເປັນສິນດັບ ເດືອນ 7 ລາວແມ່ນບໍ່? ເດືອນ 8 ບາດນີ້ 8 ທີ 1 ແລ້ວກະ 8 ສອງຫົນເດ້ພີ່ນ້ອງ ມີ 8 ສອງເທື່ອ. ກົບກິນເດືອນຢູ່ສອງເທື່ອປີນີ້ ແທງເລືອດໄວ້ແລ້ວກະອອກມາກິນເຂົ້າ ເພາະວ່າກິນເຂົ້າກ່ອນແທງເລືອດບໍ່ໄດ້ ຈັ່ງເຂົ້າໄປກວດໃໝ່. ລໍເຫິງ ກວດທຸກໂລກ ກວດທຸກໂລກ ເຫິງ 2 ຊົ່ວໂມງ ເປັນຊົ່ວໂມງ 2 ຊົ່ວໂມງ ຖ້າຜົນກວດເລືອດນະ. ຕອນນີ້ຫາກໍ 7 ໂມງ 39 ນາທີ ເຮົາອອກມາແຕ່ເຮືອນ 7 ໂມງຫຍັງ ເຮົາຮອດ 7 ໂມງເຄິ່ງພີ່ນ້ອງ 30 ນາທີເຮົາຮອດ 7 ໂມງ 30 ນາທີເຮົາຮອດນີ້. ເຮົາມານັ່ງນີ້ກະດົນເຕີບ ສັ່ງເຂົ້າໃຫ້ຍາຍກິນ. ລາດໜ້າທະເລຖ້ວຍໜຶ່ງ 40,000 ກີບພີ່ນ້ອງ ກາຍ 50 ບາດ 50 ບາດກໍ 30 ປາຍພັນ ອັນນີ້ 40,000 ປະມານ 50-60 ບາດ. ຫວ່ານພູຢູ່ວານນີ້ ພັດມື້ນີ້ພັດແດດຊ້ຳ. ອັນນີ້ຄືຄລີນິກທ່ານໝໍແວວ ຢູ່ແກ້ງກອກ ເມືອງຈຳພອນພີ່ນ້ອງ ແຂວງສະຫວັນນະເຂດ. ເປັນຄລີນິກທີ່ ຍອດຮິດເນາະ ປິ່ນປົວພະຍາດທົ່ວໄປພີ່ນ້ອງ ໃຜກະມາໃນນີ້ ບໍ່ວ່າໃກ້ວ່າໄກ ມາໃນນີ້ເບິດເລີຍ. ຍາຍກະຄັນສ່ຳໃດສ່ຳໜຶ່ງກະຢູ່ພຸ້ນ ຄັນອັນນັ້ນແຮງຈັ່ງມາພີ້ພີ່ນ້ອງ. ສ່ວນຫຼາຍກະຊື້ຢາກິນແຖວປາກຊ່ອງ. ໂອ້ຍ ຫານ້ຳຕາແຕກນ້ຳຕາແຕນຢູ່. ຄົນເຈັບກໍຫຼາຍໆເດ້. ຜົວສັ່ງເຫັດເຟືອງ ຊິເມືອໃສ່ແກງໜໍ່ໄມ້ມື້ອື່ນວ່າຊັ້ນ. ມື້ອື່ນເປັນມື້ວັນສິນດັບເດ້. ຕຽມແກງໜໍ່ໄມ້ ໃສ່ກະດູກງົວ ເຫັດເຟືອງພີ່ນ້ອງ. ໂອ້ຍ ຕຽມມື້ອື່ນ. ໜໍ່ໄມ້ຫຼາຍບໍ່ຈັກເນາະ. ງົວບໍ່ຂຶ້ນໄປວົນບໍ່ຈັກ. ປ້າ ໝາກແຕງຫັ້ນນະ ແມ່ເຈົ້າບໍ່ຢາກບໍ? ໝາກແຕງນັ້ນນະ ມັນຫາກໜັກເນາະ ຖືມາຍາກ. ຈົນໃຫ້ຊິເຂົ້າໄປຖ່າຍຄລິບຕະຫຼາດພີ່ນ້ອງ. ເສຍດາຍຖືອັນຊ່ອງຢູທູບມາຊ່ອງດຽວ ດຽວຊິຖ່າຍໄວ້ ແລ້ວກໍເມືອລົງຊ່ອງນັ້ນນຳ. ວ້າວ ເອົາຍາຍ. ກິນກັນແລ້ວ ບໍ່ໄດ້ໄປກິນໝົດ. ກິນບໍ່ເບິດບໍ? ບໍ່. ເອົາ ກິນບໍ່ເບິດ ກະເຈົ້າກິນແລ້ວຈັ່ງຊິກິນ ກິນໂລດ. ຄັນເຈົ້າບໍ່ອີ່ມ ລາວຊິສັ່ງມາອີກອັນໜຶ່ງ. ເຮີ້ຍ ເຮົາຊິສັ່ງມາສອງຈານພຸ້ນແຫຼະ. ບໍ່ໄດ້ລາວອະ. ນີ້ກຸ້ງນີ້ກິນ ກິນໂລດ ຕອນກຸ້ງນະ ຕອນກຸ້ງສອງຕອນນະ ກິນເບິດໂລດເຈົ້ານະ. ມາເດີພີ່ນ້ອງ ກິນເຂົ້ານຳຍາຍ. ມາເດີ ມາເດີພີ່ນ້ອງ ກິນເຂົ້າ. ຢ້ານເບິດແຕ່ຕອນອັນກຸ້ງຢູ່ກັບເຂົ້າຫັ້ນແຫຼະ. ນີ້ແມ່ນ້ຳປານີ້ ຄຳມັນໝາກເຜັດນະ ປາກໂປລູກພົກ ເປື່ອຍມາເຍື່ອຍຢູ່. ໂອ້ຍ ມືກໍບໍ່ໄດ້ລ້າງ ເບິ່ງໄປລ້າງມືມາແກະກຸ້ງໃຫ້ກ່ອນ. ກິນລຳບາກ. ປາກແລ້ວຈັ່ງບໍ່ເປື່ອຍ ກະດອກກະເດຍເນາະແມ່ ຈ້ຳ. ປາດໂທ້ ຈົນໄຫ້ພຸ້ນແຫຼະ. ກິນກໍລຳບາກ. ໂຕຈະປວດນີ້ມັນກ່ຽວກັບໄຂມັນບໍ່ແມ່? ກ່ຽວບໍ່? ປ້າ ເຂົາດູດເລືອດນະ ເຕັມສະແລງ ດູດຈວດ ເຈົ້າຈະບໍ່ເຈັບບໍ່ແມ່? ເອົາໂລດ ບໍ? ຄັນວ່າເອົາໃນປາຍມືຍັງໄຄໄດ້ນີ້ ດູດເອົາແບບສັກຢາເລີຍ. ປ້າໂທ້ ຈົນເຕັມສະແລງ. ຕະກີ້ຈານໜຶ່ງ 25 ແລ້ວເນາະ ແມ່ເຮົາກິນເນາະ. ບັດນີ້ຂຶ້ນ 40 ຂຶ້ນກາຍເຄິ່ງ 40 ເກືອບເຄິ່ງພີ່ນ້ອງ. ຂຶ້ນ 50 ນີ້ເຄິ່ງໜຶ່ງ. ກິນແດ່ຜັກນະ ກໍມີວິຕາມິນ. ເອົາຫຍັບເຂົ້າໄປໃກ້ໆ ຕົງຄາງຈະໂລດ. ກິນເຂົ້າກໍຍາກ ຂີ້ສົບທັງລຸ່ມມັນເປື່ອຍຈົນສຸດເລີຍ ຕັ້ງແຕ່ຂອບຊ້າຍຮອດຂອບຂວາ. ຊື້ເອົາໝາກມັງຄຸດມາກິນ ແລ້ວກະເປືອກມັນແຫຼະຕົ້ມອົມບາດນີ້. ຂາດວິຕາມິນບໍ່ຈັກ ຈັ່ງວ່າສົບເປື່ອຍ. ຢາລາວິພອດແຕ່ມີຍັງຢູ່ແມ່? ວ່າຊິສັກຢາວິຕາມິນກໍຍັງບໍ່ໄດ້ສັກ. ຄົນກໍເລີ່ມຫຼາຍເດ້. ຄັນຮອດຄິວກໍ ຄັນກວດເລືອດບໍ່ມາກໍບໍ່ໄດ້ເຂົ້າຄືເກົ່າແມ່ນບໍ່ແມ່? ເຂົາກໍຜ່ານກ່ອນແມ່ນບໍ່? ຜ່ານໄປບໍ່ໄຫວເລີຍ ຖ້າມັນກວດເລືອດແລ້ວພຸ້ນ ຈັ່ງ ຄັນແລ້ວແລ້ວກາຍຄິວກໍຍ້ອນກັບມາໃຫ້ບັດນີ້. ກິນສ່ຳນີ້ຍັງນ້ຳຕາແຕກເລີຍ ແທ້ບໍ່ໄດ້ມີອັນເຜັດອີ່ຫຍັງໃດຫັ້ນນະ. ຖືກນ້ຳແຊບ. ເອີ ຖືກນ້ຳອັນເກືອແປ້ງນົວນະແຮ່ງແຊບ ນ້ຳຊອດນ້ຳຫຍັງນະ. ຂອງກິນຄືບໍ່ໄດ້ບົກ ຄືມີແຕ່ເຂົ້າບົກ ກິນແຕ່ເຂົ້າອີ່ຫຼີນີ້. ເບິ່ງດູພີ່ນ້ອງ ເຂົ້ານຳເບິດນະ ຂອງກິນນະຍັງອາຍະຄືເກົ່າຢູ່. ກິນມັນເບິດ ຕອນກຸ້ງຕອນປາໝຶກ ກິນເຂົ້າໄປ. ໂອ້ຍ ຕາກະບາບ ຕາອີ່ຕົນພີ່ນ້ອງເອີຍ ຕາອຸກອັ່ງນຳ ທໍລະມານສຸດໆ. ຊິເອົາແຕ່ເຫັດເຟືອງ ເພາະໝູ່ເຂົາໃຫ້ຊື້ເກີບຄີບມາອີກ ໃສ່ເກີບເທີນ ໃສ່ໄປວຽກຂາດເບິດແລ້ວວ່າຊັ້ນ. ກິນນ້ຳໃສ່ນຳແມ່ ພໍໄດ້ລ້າງ ພັດຢາກອີ່ມແລ້ວເນາະ ຄັນກິນນ້ຳໃສ່ພັດບໍ່ຢາກໄປຕໍ່. ກິນເຂົ້າແລ້ວ ແລ້ວກໍເຂົ້າໄປນັ່ງຖ້າຢູ່ໃນພຸ້ນແຫຼະພີ່ນ້ອງ. ຕາຍ ຖືໂທລະສັບມາເຄື່ອງດຽວ. ອັນ ຄລິບນີ້ຄັນຖ້າຜົນກວດຄືຊິເຫິງພີ່ນ້ອງ ດຽວເຮົາຈະອັບລົງກ່ອນ ແລ້ວເມື່ອເຮົາຈັ່ງຊິແຈ້ງຜົນກວດຕາມຫຼັງເດີພີ່ນ້ອງເດີ. ບາດມື້ບາດຫຍັງ ດຽວຊິອັບຄລິບກ່ອນເດີພີ່ນ້ອງ. ຝາກເບິ່ງຝາກຊົມ ຝາກເປັນກຳລັງໃຈເນາະ. ເພິ່ນຖືເຂົ້າໜຽວມາຢູ່ ຄັນຂອງກິນຍັງ ເຮົາກໍເອົາເຂົ້າໜຽວກິນຕໍ່ພີ່ນ້ອງ. ໃຫ້ເພິ່ນກິນມັນອີ່ມໂລດ ເຈັບປາກ.